ໂອ້ ແບບອ້າຍບໍ່ຖະໜັດແຕ່ເກົ່າບໍ່ ຫຼືວ່າອ້າຍ ບໍ່ ມັນຕ້ອງເປັນ ມັນໜີບບໍ່ໄດ້ ມັນຈັບບໍ່ໄດ້. ໂອ້ ແບບເຮົາຊິບັງຄັບເພິ່ນ ບັງຄັບບໍ່ໄດ້. ມື້ກ່ອນກໍຫາບສາມຫາບ ມື້ວານນີ້ເຈັດຫາບ. ເອົາໄດ້ບໍ່ຈັນເດ້? ເອົາ ລອງ ແບບນີ້ໂລດໄດ໋ນີ້ ເຮັດແບບຊີ້ໂລດໄດ໋. ເອົາ ເບິ່ງ ເອົາ ລອງ ມັນກໍສັ່ນເນາະພີ່ນ້ອງເນາະ. ເອົາແນວເປັນອັນເສັ້ນເປັນສາຍມາໃຫ້ລາວຊ້ຳພີ່ນ້ອງເອີຍ. ເອົາແນວເປັນເສັ້ນເປັນສາຍລະ ນີ້ໆ ສວຍ ປິ່ນໄປພຸ້ນຕິລະ. ເນາະ ຕັດພາບມາອີກທາງນີ້ຄືເກົ່າພີ່ນ້ອງເອີຍ. ບ່າວຈັນເນາະ ພາພີ່ພານ້ອງເຂົ້າມາເບິ່ງມາຊົມບັນຍາກາດທົ່ງໄຮ່ທົ່ງນາອີກແລ້ວພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ຍັງບໍ່ທັນໄດ້ໄປທາງອື່ນທາງໄກ ຟັງເບິ່ງອີກມື້ອື່ນມື້ຮືພີ່ນ້ອງເອີຍ. ບ່າວຈັນກໍຊິເດີນທາງຂຶ້ນໄປເໜືອເນາະ ອີກປະມານອີກ ຟັງເບິ່ງອີກມື້ອື່ນນະ ມື້ອື່ນພີ່ນ້ອງເອີຍ. ເພາະວ່າມື້ອື່ນນີ້ເປັນວັນເສົາເນາະ ກະວ່າຢາກຢູ່ນຳລູກນຳເຕົ້າກ່ອນ ພາລູກພາເຕົ້າຫາເລາະຫຼິ້ນສ້າງຄວາມມ່ວນຊື່ນນຳລູກກ່ອນວ່າຊັ້ນຊະ. ຊ່ວງທຸກມື້ນີ້ເປັນມື້ຮ່ຳມື້ຮຽນຂອງເພິ່ນພີ່ນ້ອງເອີຍ ທ່ຽວຮັບທ່ຽວສົ່ງເນາະ. ກະຟັງເບິ່ງວັນອາທິດນີ້ແຫຼະພີ່ນ້ອງ ກະຊິພາກັນຂຶ້ນເກັບການເກັບງານຢູ່ພຸ້ນເນາະພີ່ນ້ອງ. ແລະທີນີ້ທາງບ່າວຈັນກະຫວນຄືນເຂົ້າມາຫາທາງອ້າຍຜູ້ທີ່ເພິ່ນເປັນໂລກມືສັ່ນ ສັ່ນທັງໂຕທັງອີ່ຫຍັງນີ້ແຫຼະພີ່ນ້ອງເອີຍເນາະ. ອ້າຍຫຍັງເກາະ ອ້າຍອາດເນາະພີ່ນ້ອງເນາະ ອ້າຍອາດກັບເອື້ອຍນ້ອຍ ສອງອ້າຍນ້ອງພີ່ນ້ອງເອີຍເນາະ. ຫຼັງຈາກທີ່ບ່າວຈັນລົງຄລິບໄປມື້ວານ ກະເຮັດໃຫ້ຄູ່ໃຫ້ຄົນເພິ່ນເນາະ ເບິ່ງຊົມກັນວ່າຊັ້ນພີ່ນ້ອງເອີຍ. ອີ່ຕົນເນາະ ຫາທາງຊ່ວຍເຫຼືອເພິ່ນໄປຢູ່ໝ່ອງບ່ອນທີ່ໝັ້ນຄົງກວ່ານີ້ແດ່ວ່າຊັ້ນພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມເບິ່ງນຳກັນ ຊ່ອຍເຫຼືອກັນນີ້ແຫຼະພີ່ນ້ອງເອີຍ ພິຈາລະນາເນາະ ຕິຊົມເຂົ້າມາໄດ້ພີ່ນ້ອງເອີຍເນາະ. ມື້ນີ້ກະນີ້ລົມ ສະພາບອາກາດໂດຍລວມພີ່ນ້ອງເອີຍເນາະ ລົມພັດສັງກະສີລາວ ເພີງວາບວາບຢູ່ພີ່ນ້ອງເອີຍເນາະ. ຈັກຊິປິວໄປມື້ໃດກະຍັງບໍ່ຮູ້ ໂຕນີ້ກະໄດ້ເຊືອກຫ້ອຍຮອງຈອງໄວ້ຢູ່ວ່າຊັ້ນຊະເນາະ. ມື້ນີ້ກະຫຼາຍຄູ່ຫຼາຍຄົນເນາະ ທັກຖາມເຂົ້າມາວ່າຢາກເບິ່ງຕອນລາວກິນເຂົ້າວ່າຊັ້ນພີ່ນ້ອງ. ຢາກເຫັນຕອນເພິ່ນໃຊ້ຊີວິດຕອນກິນເຂົ້າກິນຫຍັງ ມັນຊິລຳບາກສ່ຳໃດວ່າຊັ້ນພີ່ນ້ອງເນາະ. ເອົາ ມື້ນີ້ກະຊິມາຫາທາງອ້າຍເພິ່ນອີກລອບໜຶ່ງກ່ອນພີ່ນ້ອງເອີຍ. ໂອ້ຍ ສະບາຍດີເດີ ບ່າວຈັນເດີ ສະບາຍດີອ້າຍ ສະບາຍດີເນາະ ມາຫາອີກແລ້ວພີ່ນ້ອງເອີຍມື້ນີ້. ເປີດປະຕູໃຫ້ພະເວດສັນດອນກ່ອນ. ໂອ້ຍເນາະ ຢູ່ໄຮ່ຢູ່ນາຄືເກົ່າມື້ນີ້ເນາະ. ໂອ້ ລົງຄລິບໄປມື້ວານນີ້ກະມີແຕ່ຄູ່ແຕ່ຄົນຍ້ອງວ່າຫຼໍ່ເດີອ້າຍເອີຍ. ອ້າຍອາດເພິ່ນນີ້ໜ້າຕາດີວ່າຊັ້ນເນາະ. ບໍ່ຢາກຄິດເລີຍຕອນເພິ່ນຊິເປັນບົງເປັນບ່າວ ເປັນໄວລຸ້ນແຕ່ກ່ອນວ່າຊັ້ນເນາະ. 50 ປີດີບໍ່ອ້າຍ? 50. ປ້າ ອັນນີ້ເຮົາກະຫາກະ 30 ກວ່ານີ້ ຊິໄປກວ່າເຈົ້າໄດ້ນີ້. ເອີຍເນາະ ພີ່ນ້ອງເນາະ ດີໃຈເດີ ບ່າວຈັນເດີ ມາຢ້ຽມມາຢາມເດີ. ເນາະ ພີ່ນ້ອງເນາະ ອັນກິນເຂົ້າແລ້ວບໍ່? ກິນແລ້ວ ເຂົ້າເຊົ້າກິນແລ້ວ ກິນແລ້ວ ຍັງເຂົ້າທ່ຽງ. ເບິ່ງວ່າຈັກໂມງນີ້ພີ່ນ້ອງເອີຍເນາະ ເບິ່ງກ່ອນເດີ. ໂອ້ຍ ຊິເຂົ້າບ່າຍໂມງນີ້ໄດ໋ນີ້ເນາະ. ຜູ້ໃດມາຫຼິ້ນແດ່ມື້ນີ້? ບ່າວຍາວມາ ບ່າວຊຽງ ບ່າວຊຽງກໍມາແລ້ວ ມາແລ້ວ ເພິ່ນຊິຂຶ້ນເໜືອ ບ່າວຊຽງ. ໂອ້ ເພິ່ນຊິເດີນທາງມື້ນີ້. ໂດຍ ຟັງເບິ່ງມື້ອື່ນມື້ຮືນີ້ແຫຼະ ເຮົາກໍໄດ້ນະ. ໂດຍ ກໍເລີຍແລ່ນວຽກແລ່ນງານຢູ່ແຖວນີ້ໃກ້ໆນີ້ ກໍເລີຍຊື້ຂອງຝາກຂອງຕ້ອນມາໃຫ້ພີ່ນ້ອງ. ໂດຍ ນີ້ແຫຼະເນາະ ບໍ່ມີຫຍັງມາຝາກມາຕ້ອນຄືເກົ່າ. ອັນນີ້ເປັນຜັດໝີ່ໄດ໋ ໂດຍ ເນາະ. ຫຼາຍຄົນວ່າຢາກເຫັນຕອນອ້າຍກິນເຂົ້ານີ້ນະ ເວລາເຈົ້າສົດກົງສົດແກງ ມັນຊິເປັນຈັ່ງໃດ ມັນຊິບໍ່ລຳບາກບໍ່ວ່າຊັ້ນນະ? ມັນກໍແລ້ວແຕ່ຊ່ວງມັນໄດ໋ ບ່າວຈັນ. ຊ່ວງມັນສັ່ນກໍບໍ່ກິນ. ອໍ ມັນຊິເປັນຊ່ວງບໍ່? ໂດຍ ຄັນເຮົາຢູ່ຊື່ໆ ມັນສັ່ນ ເຮົາກໍບໍ່ກິນ. ຂໍໂທດເດີ ຖ້າມັນຢຸດສັ່ນເຮົາຈະຄ່ອຍກິນ. ໂອ້ ຄັນແມ່ນວ່າມັນມີຊ່ວງມັນຢູ່. ໂດຍ ເຮົາຊິຈັກຢູ່ໃນກະຕົນເຮົາຢູ່ເນາະ. ໂດຍ ວ່າມັນ ຫຼືວ່າເຮົາກິນຢູ່ຊື່ໆ ບາງເທື່ອມັນກໍສັ່ນ ຍັງມີຄົນມາເບິ່ງນີ້ແຮງສັ່ນແຫຼະ. ຄັນແບບວ່າມີຜູ້ມານັ່ງມາເບິ່ງມາຊອມນຳນີ້ເນາະ. ຄັນປົກກະຕິກໍບໍ່ສັ່ນ. ຄັນເຮົາຢູ່ປົກກະຕິ. ໂອ້ ມັນກ່ຽວກັບຫຍັງເນາະ ພີ່ນ້ອງເນາະ ແບບວ່າແຂກຄົນ ປະສາດ ແຂກຄົນມານີ້ແບບວ່າມັນກະຕຸ້ນເຮົາເນາະ. ໂດຍ. ຊວນເວົ້າຊວນຈາໄປຊີ້ແຮງສັ່ນເດ້ນີ້ເນາະ. ໂດຍ. ດີໃຈເດ້. ດີໃຈເດ້. ດີໃຈຕົກໃຈກໍສັ່ນ ບໍ່ຈັນເອີຍ. ໂອ້ຍເນາະ ພີ່ນ້ອງເນາະ. ເອົາ ດຽວອ້າຍເພິ່ນຂຶ້ນມານັ່ງລອງ ໃຫ້ເພິ່ນໃຊ້ຕະກຽບລອງເບິ່ງຢູ່ ພີ່ນ້ອງເອີຍເນາະ. ຢາກເຫັນອ້າຍເພິ່ນຕອນເພິ່ນໃຊ້ຕະກຽບກິນນີ້ນະ ມັນຊິເປັນແນວໃດເນາະ. ລອງ ຢາກກິນເຂົ້າເນາະ. ຢາກເຫັນນີ້ນະເນາະ. ຫຼາຍຄົນເພິ່ນວ່າ ໂອ້ຍ ຢາກເບິ່ງຕອນອ້າຍເພິ່ນຮັບປະທານອາຫານ ມັນຊິລຳບາກຕໍ່ຊີວິດອ້າຍສ່ຳໃດຫັ້ນນະ ພີ່ນ້ອງເອີຍເນາະ. ແຕ່ມື້ນີ້ຊິພາພີ່ພານ້ອງມາເບິ່ງນຳກັນເນາະ. ເພິ່ນ ມັນຊິ ລາວວ່າ ຄັນເວລາມັນແຮງແລ້ວ ລາວຊິຢຸດກິນກ່ອນຫັ້ນນະ. ມັນມີຊ່ວງຂອງມັນຢູ່ວ່າຊັ້ນ ພີ່ນ້ອງເອີຍ. ໂທ້ ເຊີນຂຶ້ນມາເທິງເດີ ບ່າວຈັນເດີ. ໂດຍ ໂດຍ ໂດຍ. ເອົາຂຶ້ນມາຫຼິ້ນມາແອ່ນນຳເພິ່ນອີກຄືເກົ່າ. ມື້ນີ້ສຽງໄກ່ຍວດໆຄືເກົ່າເດີ ພີ່ນ້ອງເດີ. ກຳລັງເອື້ອຍຜູ້ງາມເພິ່ນກຳລັງເຮັດອີ່ຫຍັງອັນນັ້ນເນາະ? ກຳລັງຊິແຕ່ງຂອງກິນໃຫ້ ໂອ້ ນ້ອງຊາຍກິນ ແລ້ວກໍໃຫ້ເພິ່ນເບິ່ງວ່າຊິສົດສ່ຳໃດ. ລອງເບິ່ງເນາະ. ໂອ້ຍ ມັນຊິສົດສ່ຳໃດ. ໂອ້ຍ ລົມອີ່ຫຼີເດ້ ພີ່ນ້ອງ. ເບິ່ງຫຼາຍຄົນນຳກັນເນາະ. ແມ່ນ. ດຽວລາງເທື່ອວ່າ ຫຼາຍຄົນກໍວ່າຢາກເຫັນນະ ພີ່ນ້ອງເນາະ. ໂດຍ. ລາວກິນເຂົ້ານີ້ ມັນນ້ຳກົງນ້ຳແກງມັນຊິບໍ່ຮວດໄປເບິດບໍ່ວ່າຊັ້ນ. ຕະກຽບນີ້ໜີບບໍ່ໄດ້ເດ້ ບ່າວຈັນເດ້. ຕະກຽບໜີບບໍ່ໄດ້ເລີຍ. ໂອ້ ຕະກຽບນີ້ເຮັດບໍ່ໄດ້ເລີຍ. ໂດຍ. ຄັນກິນກໍໃສ່ບ່ວງ ກິນກ໋ວຍຕຽວ ໂອ້ ກິນຫຍັງກໍໃສ່ບ່ວງ. ໂອ້ ແບບອ້າຍບໍ່ຖະໜັດແຕ່ເກົ່າບໍ່ ຫຼືວ່າອ້າຍ ບໍ່ ມັນຕ້ອງເປັນ ມັນໜີບບໍ່ໄດ້ ມັນຈັບບໍ່ໄດ້. ໂອ້ ແບບເຮົາຊິບັງຄັບເພິ່ນນີ້ ບັງຄັບບໍ່ໄດ້. ຕ້ອງໃສ່ບ່ວງ. ຊື້ແນວເປັນເສັ້ນມາໃຫ້ລາວຊ້ຳບາດນີ້ ພີ່ນ້ອງເອີຍເນາະ. ຜັດໝີ່ທະເລມື້ນີ້ ພີ່ນ້ອງເອີຍເນາະ ເອົາໃຫ້ເພິ່ນ. ອ້າຍກໍບໍ່ໄດ້ຄະລຳຫຍັງບໍ່ອ້າຍ? ບໍ່ ມີ FC ເພິ່ນແນະນຳມາວ່າໃຫ້ ບໍ່ຢາກໃຫ້ກິນເນື້ອ ເພິ່ນວ່າ. ອໍ ມັນຍ່ອຍຍາກຕົວນີ້ເນາະ. ບໍ່ແມ່ນ ມັນຜິດ. ຜິດບໍ່? ຜິດກັບໂລກພາກິນສັນ. ອໍ ຊິທຳໃຫ້ສັ່ນແຮງຂຶ້ນກວ່າເກົ່າ ເພິ່ນວ່າ. ກິນປູກິນປາໄປ ແນວມັນຍ່ອຍງ່າຍຊະເນາະ. ຕາມ FC ເພິ່ນແນະນຳມາ. ເວລາມັນສັ່ນນີ້ ເຮົາກໍມີທ່ານັ່ງຂອງເຮົາ ບ່າວຈັນເອີຍ. ແບບໃດ ແບບໃດ? ຖ້າວ່າມັນສັ່ນແຮງ ເຮົາກໍນັ່ງແບບນີ້ ນັ່ງກິນແບບນີ້ ມັນກໍພໍກິນໄປໄດ້. ໂອ້ ແບບວ່າ ໂດຍ ແບບວ່າມັນເຮັດໃຫ້ມັນ ໂດຍ ໃຫ້ມັນບັງຄັບໄວ້ແດ່ເນາະ. ໂດຍ. ຖ້ານັ່ງຕະໝາດນີ້ຍັງແຮງເນາະ. ແຮງໆ ມັນກໍຢາກຫງາຍຫຼັງພ້ອມ. ໂອ້ ໃສ່ຢູ່ຂີ້ຜົງຫຍັງ? ລອງເບິ່ງ ພີ່ນ້ອງເອີຍ ຢາກເຫັນເຮົາກໍໄດ້ເນາະ. ບີບໃຫ້ແດ່ແມ່ບັກນາວ. ພີ່ນ້ອງ ເອື້ອຍນີ້ກໍປະເຫິງກໍບໍ່ໄດ້ເດ້ເນາະ ເຂົ້າບ້ານເຂົ້າເມືອງກໍຕ້ອງລີບອອກມາ. ຄິດຮອດມັນແລ້ວ ແຕ່ເຂດມັນມາຫານີ້ ຈົນບໍ່ໄດ້ໄປໃສ. ເຂົາເມືອວ່າມື້ນີ້ເອື້ອຍເມືອເບິດມື້ເດີຫຳ. ມື້ນັ້ນວ່າຊິເມືອເບິດມື້ ເຂົາເມືອແລ້ວກໍແລ່ນອອກມາຄືເກົ່າ. ຄືວ່ານະ ຈົນຕັ້ງແຕ່ມັນມານີ້ໄດ້ບໍ່ 15 ມື້ ມັນຍັງບໍ່ໄດ້ໄປໃສຈັກເທື່ອປານນີ້. ໄຄຢູ່ ແຕ່ວ່າມັນບໍ່ມີໜອງນົງໜອງນ້ຳໃກ້ໆເນາະ. ຢ້ານວ່າລາວໄປຕັກນ້ຳໃນນົງໃນໜອງແລ້ວຢ້ານລົ້ມ ຢ້ານຫຍັງ. ມັນຕັກ ມັນກໍຕັກນ້ຳສ້າງ ແລ້ວມັນກໍໄປຕັກຢູ່ດີນ້ຳສ້າງ. ຕັກຢູ່ວ່າຈັ່ນ ຕັກນ້ຳອາບຢູ່ນ້ຳສ້າງ. ມັນໄປຕັກນ້ຳອາບຢູ່ນ້ຳສ້າງ ກໍມີແຕ່ມັນຕັກນ້ຳອາບແລ້ວບອກໃຫ້ມັນບໍ່ໄປ ຄັນມັນບໍ່ໄປກໍມັນກໍຊິຄຶດຫັ້ນແຫຼະເນາະ ເອື້ອຍກໍຫາບມາໃສ່ກໍພໍແຮງເລີຍນະ. ຢາກຊ່ອຍເນາະ ຢາກຊ່ອຍເອື້ອຍ. ເອື້ອຍກໍເປັນໄຂ້ເພາະເອື້ອຍ ແລ້ວກໍມື້ເຊົ້ານີ້ກໍຫາບສາມຫາບ ມື້ວານນີ້ເຈັດຫາບ. ເອົາໄດ້ບໍ່ຈັນເດ້ ເອົາ ລອງ ແບບນີ້ໂລດໄດ໋ນີ້ ເຮັດແບບຊີ້ໂລດໄດ໋. ລອງ ມັນກໍສັ່ນເນາະພີ່ນ້ອງເນາະ. ເອົາແນວເປັນອັນເສັ້ນເປັນສາຍມາໃຫ້ລາວຊ້ຳພີ່ນ້ອງເອີຍ. ເອົາແນວເປັນເສັ້ນເປັນສາຍລະ ນີ້ ປິ່ນໄປພຸ້ນຕິລະ. ໄດ້ ໄດ້ ເອົາຕາມສະບາຍ. ເປັນທີ່ໃດແຊບຢູ່ບໍ່? ເນາະ ຢູ່ໃນຮ້ານອັນເຊໂນເຮົານີ້ແຫຼະ ອັນນີ້ກໍໄດ້ພີ່ນ້ອງເນາະ ຜັດໝີ່. ແຊບຢູ່ບໍ່ຈັນ? ແຊບເນາະ. ໂດຍ. ອາດຊິເປັນນຳການແຕ່ງໂຕຂອງອ້າຍເພິ່ນແດ່ພີ່ນ້ອງເອີຍເນາະ ເຮັດໃຫ້ອ້າຍເພິ່ນດູດີ ແບບວ່າເບິ່ງແລ້ວກໍແບບວ່າ ຫ້ວຍ ກໍຊ່ອງຊິບໍ່ຮອດ ເພິ່ນວ່ານະ ປະມານ 50 ນີ້. ແຕ່ວ່າແມ່ນອີ່ຫຼີເນາະ ອ້າຍເນາະ ອາຍຸເນາະ 50 ອີ່ຫຼີເນາະ. 50 ຜູ້ຂ້າເກີດ 75. ເກີດປີ 1975. ໂດຍ. ພໍດີປີປົດປ່ອຍບ້ານເຮົາພໍດີເດ້ນີ້ເນາະ. ໂດຍ. ອໍ ສັ່ນແບບນີ້ແຫຼະພີ່ນ້ອງ. ໂອ້ຍ ໃຄແຕ່ວ່າບໍ່ແມ່ນເມນູເປັນນ້ຳເນາະ. ໂດຍ. ແຕ່ເມນູເປັນນ້ຳນີ້ ຖ້າເປັນນ້ຳກໍຕັ້ງໄວ້ ມັນກໍສົດພໍໄດ້ຢູ່. ສົດເທື່ອລະເຄິ່ງບ່ວງແຫຼະວ່າຊັ້ນ. ພີ່ນ້ອງເອີຍ ມາຊ່ວງບ່າຍພໍດີມື້ນີ້ກໍ ອັນນີ້ເປັນ ເດີ FC ເອີຍ ກິນເຂົ້ານຳກັນເດີ. ເອີ້ນເພິ່ນແດ່ ນ້ຳລາຍຍ້ອຍນຳຢູ່ປະຈັກນີ້ ຢາກໄດ້ເພິ່ນກໍໄດ້ເນາະ. ກິນກໍເປັນຕາແຊບເນາະ. ເນາະ. ຢ້ານບໍ່ໄດ້ກິນສັ່ນງືກ. ບໍ່ແມ່ນລາວວ່າລາວຫິວແຮງຈົນສັ່ນເດ້ພີ່ນ້ອງ ລາວສັ່ນແບບນີ້ເນາະ. ຫຼາຍຄົນຜູ້ FC ເພິ່ນຍັງບໍ່ທັນໄດ້ເຂົ້າເບິ່ງເຈົ້າ ກໍເຫັນຄັ້ງແລກຄືກັນວ່າຊັ້ນ. ເພິ່ນກໍວ່າ ໂອ້ ຊ່າງເປັນແທ້ ເວົ້າຫຍອກໃຫ້ເພິ່ນຟັງນຳນີ້. ເວົ້ານົວຫົວມ່ວນແດ່ເດີພີ່ນ້ອງເດີ. ສ່ວນຫຼາຍທາງບ່າວຈັນເຂົ້າຫາໃຜນີ້ ບ່າວຈັນຈະບໍ່ຄ່ອຍຢາກສະແດງຄວາມໂສກເສົ້າໃຫ້ເພິ່ນເດ້ເນາະ ຢາກພາເພິ່ນມີຄວາມມ່ວນຄວາມຊື່ນວ່າຊັ້ນຊະເນາະ. ການຊ່ວຍເຫຼືອຂອງເຮົາກໍສ່ວນໜຶ່ງ ກໍບໍ່ຢາກໃຫ້ຄຽດຈົນເກີນໄປນະພີ່ນ້ອງເອີຍເນາະ. ແຊບຢູ່ເນາະ ຢາກແຄ້ນໄດ້ນຳ ບໍ່ມີນ້ຳສົດເດ້ພີ່ນ້ອງເອີຍ. ປະມານນີ້ ໄດ້ແລ້ວ ໄດ້ແລ້ວ ອ້າຍເອີຍ. ປະມານນີ້ບໍ່ອາຈານເດີ. ໂດຍ ກໍຊິປະມານນີ້ເນາະ. ໂດຍ. ມັນກໍມີທ່ານັ່ງ ທ່າບັງຄັບ ໂດຍ ບໍ່ໃຫ້ເພິ່ນ ຖ້າວ່າເຮົາສັ່ນ ເຮົາກໍຢຸດກ່ອນ ຢຸດກິນກ່ອນ. ມັນກໍມີຊ່ອງທາງຂອງມັນຢູ່ ແກ້ໄຂໄປຢູ່. ໂລກໂຕນີ້ນີ້ ເທົ່າທີ່ອັນນີ້ນີ້ ເພິ່ນນັ້ນຢູ່ບໍ່ອ້າຍ ເພິ່ນບອກຢູ່ບໍ່ແພດໝໍວ່າມັນຊິມີການແບບວ່າເຮົາປິ່ນປົວແລ້ວມັນຊິມີໂອກາດຫາຍຂາດຫາຍຫຍັງຊີ້ນະເນາະ ມີຢູ່ບໍ່ໂຕນີ້? ໂດຍຕົງທີ່ຜູ້ຂ້າໄປຫາໝໍມາຢູ່ກຸງເທບຫັ້ນ ເພິ່ນເວົ້າວ່າ ໝໍຫັ້ນເວົ້າວ່າຮັກສາບໍ່ຫາຍ. ໂອ້. ແຕ່ວ່າຄົນເປັນຫັ້ນ ຄັນຖ້າເຮົາຮູ້ຈັກໄລຍະເຮົາເປັນແລ້ວຫັ້ນນະ ເຮົາໄປຮັກສາຫັ້ນນະ ເພິ່ນກໍຊິຈັດຢາໃຫ້ກິນ. ພໍທຸເລົາ ມັນກໍຊິບໍ່ແຮງເນາະ. ມັນກໍຊິບໍ່ແຮງຂຶ້ນ ມັນກໍຊິບໍ່ເພີ່ມຂຶ້ນ ມັນກໍຊິປະຄັບປະຄອງໄປຢູ່ປະມານສ່ຳນັ້ນຫັ້ນນະ. ແຕ່ວ່າ ແຕ່ຢ່າງຜູ້ຂ້ານີ້ສັ່ນແຮງແລ້ວນີ້ ກໍມາກິນຢາປະຄັບໄວ້ ມັນກໍຢູ່ສ່ຳນີ້ແຫຼະ ຕາມເພິ່ນເວົ້າມາ. ແຕ່ບັດນີ້ແລ້ວບາງຄົນ ບັດນີ້ບາງຄົນກໍເວົ້າວ່າ ມີສິດຫາຍ ມີສິດຫາຍ ເພິ່ນວ່າ ຈັກຊິຟັງຄວາມໃຜ ເນາະ. ຄື FC ເພິ່ນແນະນຳມາ ເພິ່ນກໍວ່າມີສິດຫາຍຢູ່ ເພິ່ນວ່າ ກິນຢາໄປເລື້ອຍໆ ດຽວກໍຫາຍວ່າຊັ້ນ. ແລະມີແມ່ຕູ້ຄົນໜຶ່ງຫັ້ນ ເພິ່ນວ່າເພິ່ນກໍເປັນໂດຍຕົວເພິ່ນເອງ ເພິ່ນກໍກິນຢາໂຮງບານ ແລ້ວເພິ່ນກໍເຊົາແລ້ວ ເຊົາຂາດແລ້ວທຸກມື້ນີ້ ເພິ່ນວ່າ. ເຊົາເລີຍ ບໍ່ໄດ້ສັ່ນອີກ. ກໍຢູ່ໃນຊ່ອງບ່າວຈັນນີ້ແຫຼະ. ໂອ້ ເຫັນອັນເພິ່ນຄອມເມັນບໍ່ອ້າຍ? ໂດຍ ຜູ້ຂ້າເຂົ້າໄປອ່ານມື້ວານ. ອໍ ໂຕໄທໂຕຫຍັງນີ້ອ່ານໄດ້ປົກກະຕິບໍ່ເຈົ້າ? ອ່ານໄດ້ຢູ່. ໄດ້ຢູ່ເນາະ. ໄດ້. ໂອ້ ໂຕໄທໂຕລາວກໍອ່ານໄດ້ ອ່ານບໍ່ໄດ້ແຕ່ພາສາອັງກິດ. ໄປຢູ່ທາງໄທ ໄປບຸກໄປສູ່ວຽກສູ່ງານນີ້ ຈັກປີອ້າຍໄປຢູ່ພຸ້ນ? ຕັ້ງແຕ່ເລີ່ມແລກ ແຕ່ເຈົ້າໄປເລີຍ ແຕ່ງານແລກໆເລີຍນີ້. ງານແລກໆເລີຍ ຜູ້ຂ້າໄປລົງເຮືອຢູ່ພາກໃຕ້ເດ້. ອໍ ໄປເປັນຊາວປະມົງ. ລວມແລ້ວກໍປະມານ 20 ປີໄດ້. ເພາະວ່າສ່ວນຫຼາຍພີ່ນ້ອງຢູ່ຝັ່ງເຮົານີ້ ນັບແຕ່ເຮົານີ້ເອງນີ້ກໍຍັງໄດ້ໄປສູ້ຢູ່ພຸ້ນກໍຫຼາຍປີ ໄດ້ເປັນ 10 ປີພຸ້ນເດ້. ໂດຍ ເນາະ. ຫຼັງຈາກເລີກຮ່ຳເລີກຮຽນແລ້ວກໍລົງໄປເພື່ອຊິໄດ້ແມ່ນ້ອງເຊີເພິ່ນເນາະ. ກໍແຕ່ວ່າໄປແລ້ວ ບັດນີ້ມັນໂຊກຊະຕາມັນບໍ່ຄືກັນ ບ່າວຈັນເອີຍ. ໂຊກຊະຕາຜູ້ຂ້າກໍບັ້ນປາຍຊີວິດມາກໍຊິເປັນເຈັບເປັນໆ ແລ້ວກໍເງິນທີ່ຫາມາໄດ້ກໍ ທ່ຽວໄປຫາແຕ່ໝໍຫັ້ນແຫຼະ. ເນາະ ພີ່ນ້ອງ ເຮັດນີ້ໄດ້ຊະເນາະ ມັນເປັນບຸນວາສະໜາເຮົາເນາະອ້າຍເນາະ ເປັນເວນເປັນກຳເຮົານີ້ແຫຼະ ວ່າຊັ້ນຊະ. ບໍ່ຢາກ ໃຫ້ ໂຊກຊະຕາມັນບໍ່ຄືກັນ ມັນບໍ່ຄືກັນ. ບາງຄົນໄປກໍໄດ້ດັບໄດ້ດີມາ ບາງຄົນກໍໄປກໍພໍໄດ້ແຕ່ປະຄອງຊີວິດໄປ. ໂດຍ. ຢ່າງຜູ້ຂ້ານີ້ເປັນໜຶ່ງໃນນັ້ນ ກໍພໍໄດ້ແຕ່ປະຄອງຊີວິດໄປ. ທຳງານເປັນລູກເຮືອເພິ່ນນີ້ ຈັກປີຢູ່ຫັ້ນເອີຍ? 18 ເດືອນ. 18 ເດືອນ. ໂດຍ ຫຼືວ່າປີກວ່າເນາະ ປີປາຍ. ໄປໃນການລົງເຮືອລົງຫຍັງນີ້ ເຮັດຕຳແໜ່ງແບບໃດອ້າຍ? ຂັດປາຫົວເຮືອທຳມະດານີ້ແຫຼະ. ອໍ ແບບໄປຕາມອວນປາອວນ. ໂດຍ. ເນາະ. ເພາະວ່າເຫັນເຄສແບບນີ້ກໍເຄີຍນຶກເຫັນອັນບ່າວທອງໃສ ພີ່ນ້ອງເອີຍເນາະ ອ້າຍທອງໃສເພິ່ນຢູ່ບ້ານປູ້ນເນາະ ເມືອງທາງນັ້ນ ພີ່ນ້ອງເອີຍ ເຄີຍໄປຫາເພິ່ນ ເພິ່ນອາໄສຢູ່ວັດຫັ້ນນະ ລາວກໍຖືກຕົວະຖືກຕົ້ມໄປເປັນລູກເຮືອແບບນີ້ແຫຼະ ເປັນປີໜຶ່ງໄດ້ເຂົ້າມາແຜ່ນດິນເທື່ອໜຶ່ງ ລາວວ່າ ພີ່ນ້ອງເອີຍເນາະ. ແຕ່ຜູ້ຂ້າຫັ້ນເດືອນເຄິ່ງ. ເດືອນເຄິ່ງໄດ້ເຂົ້າເທື່ອໜຶ່ງ. ໂດຍ ເດືອນເຄິ່ງເດືອນໜຶ່ງ ແລ້ວແຕ່ເຮົາລາກປາໄດ້. ເພາະວ່າເພິ່ນຊິມີຕັ້ງເປົ້າໄວ້ວ່າ ໄດ້ເທົ່ານັ້ນເທົ່ານີ້ແຫຼະໃຫ້ເຂົ້າຝັ່ງ. ອໍ ໂດຍ. ມີບັດມີເບີຂ້າງໃນເນາະ ຕອນໄປເນາະ. ໂດຍ. ພີ່ນ້ອງເອີຍ ກໍຊິປະມານນັ້ນ ແຕກຕ່າງກັນໄປເນາະ ຄືອ້າຍເພິ່ນວ່ານີ້ແຫຼະເນາະ ອັນວາສະໜາເຮົາ ບາງຄົນໄປກໍລ່ຳລວຍໄດ້ເນາະ ໄປສູ້ວຽກຢູ່ໄທ ໂດຍ ບໍ່ໄດ້ປະໝາດເພິ່ນໄດ້ ພີ່ນ້ອງ ບໍ່ໄດ້ປະໝາດເພິ່ນໄດ້. ທາງບ່າວຈັນເອງນີ້ກໍມີເຮືອນມີຊານໄດ້ຄຸມື້ນີ້ກໍຍ້ອນຝັ່ງໄທນີ້ແຫຼະເນາະ. ພາະວ່າສູ່ວຽກສູ່ງານມັນກໍຢູ່ກັບເຮົານຳເນາະ. ເຮົາເກັບເຮົາອອມໄດ້ ເຮົາບໍລິຫານເງິນທີ່ໄດ້ມາໃຫ້ມັນອອກໝາກອອກຜົນນະນະ ມັນກະເປັນປະໂຫຍດຕໍ່ເຮົານັ້ນກໍໄດ້ນະ ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ມື້ນີ້ກໍມາພາໃຫ້ອ້າຍເພິ່ນ ຂໍອະນຸຍາດເອີ້ນອ້າຍແລ້ວກັນ ແຕ່ຄວາມຈິງແລ້ວກໍຊິປະມານດຽວກັບພໍ່ບ່າວຈັນພຸ້ນແຫຼະ. ເບິ່ງນີ້ພີ່ນ້ອງ 50 ປີ ເພາະວ່າພໍ່ບ່າວຈັນກໍ 55 ນະ. ໂດຍ ເນາະ ກໍເບິ່ງໜ້າຕາກໍຊິປະມານດຽວກັນນີ້ແຫຼະ ເນາະ. ຕູ້ພໍ່ເພິ່ນກໍໄດ້ພີ່ນ້ອງເອີຍ ຈັກຊິແນວໃດເນາະ. ແລ້ວມື້ໃດບັດນີ້ເພິ່ນວ່າຊິນັດໄປຊື້ທີ່ຊື້ທາງ ອ້າຍ ທາງບ່າວຕຽງ ບ່າວຊຽງເພິ່ນ ບ່າວລີເພິ່ນ ເພິ່ນບອກຢູ່ບໍ່? ເພິ່ນວ່າລໍຖ້າບ່າວຕຽງ. ລໍຖ້າບ່າວຕຽງເປັນຜູ້ອັນນັ້ນ ຜູ້ນຳພາກ່ອນ. ໂດຍ ເພາະວ່າມື້ນີ້ບ່າວຕຽງຮູ້ສຶກວ່າຊິເດີນທາງລົງໄປປາກເຊພີ່ນ້ອງເອີຍ. ໂດຍ ເນາະ ໄປເຮັດບຸນໃຫ້ບ້ານບ່າວເມກເພິ່ນເນາະ. ໂດຍ ຈັກຊິຈັກມື້ແລ້ວ ຈັກປະມານສອງສາມມື້ແລ້ວ ເພິ່ນຊິຫວນຄືນຂຶ້ນມາວ່າຊັ້ນນະ. ໂດຍ ເນາະ ດຽວຈັ່ງໃຫ້ຕຽມໃນບົງໃນບ້ານຄັກແນ່ໄດ໋ເນາະ. ໂດຍ ຈົດໃບມອບກຳມະສິດຫຍັງຄັກແນ່ຫັ້ນແຫຼະພີ່ນ້ອງເອີຍ. ໂດຍ ເພື່ອເປັນສິດຂອງຊຸມເຈົ້າຫັ້ນນະພີ່ນ້ອງເອີຍເນາະ. ໂດຍ ພໍໄດ້ບັ້ນປາຍຊີວິດເນາະ ເຮົາມີທີ່ມີທາງ ພໍໄດ້ຍ່າງໄດ້ອັນນັ້ນ ເປັນທີ່ຍ່າງຕັ້ງໄວ້ ກໍຍັງດີພີ່ນ້ອງເອີຍ. ແບບຄືລູກຄືເຕົ້າເບິ່ງຢູ່ບໍ່? ເບິ່ງຄລິບພວກເຮົາໄດ້ເຫັນຊຸມເຈົ້າຢູ່ບໍ່? ບໍ່ໄດ້ຖາມເພິ່ນບໍ່? ລູກບໍ່ຮູ້ດອກ ບໍ່ຮູ້ເລີຍ. ບໍ່ຮູ້ ຢ້ານວ່າແບບພວກເຮົາເຂົ້າມາຖ່າຍມາທຳນະ ຢ້ານວ່າທັງລູກໆພຸ້ນນະ ຢ້ານວ່າ ໂອ້ຍ ວ່າຊັ້ນ ເຫັນພໍ່ເຫັນແມ່ອອກໂທລະທັດຢູ່ ວ່າຊັ້ນນະເນາະ. ຢ້ານວ່າເພິ່ນ ເວລາແບບຄືຊຸມເຈົ້າເວົ້າຫຍັງມາຊີ້ແຫຼະ ຢ້ານວ່າເພິ່ນ ມັນບິດເບືອນຈາກຄວາມຈິງເລີຍ ຢ້ານວ່າເພິ່ນບໍ່ເຂົ້າໃຈ ຢ້ານວ່າເພິ່ນຮ້າຍພໍ່ຮ້າຍຫຍັງຫັ້ນນະ. ບໍ່ ເນາະ ເພິ່ນກໍເປັນຄອບຄົວເພິ່ນແລ້ວເນາະ ໄປ ໂດຍ ທາງອື່ນທາງໄກເພິ່ນແລ້ວວ່າຊັ້ນຊະ. ມີຫຼາຍ ບາງຄອບຄົວນີ້ ເວລາເຮົາໄປຖ່າຍພໍ່ແມ່ແຫຼະ ແບບເພິ່ນຮ້າຍຊຸມເຮົານະ ເພິ່ນໂທມາເນາະ ແບບວ່າ ໂອ້ຍ ແບບອັນໄປຖ່າຍມັນບໍ່ແມ່ນຄວາມຈິງເດ້ ໄປເວົ້າເຮົາໄປ ເຮົາກໍເບິ່ງພໍ່ລູກເຕົ້າ ເບິ່ງພໍ່ເບິ່ງແມ່ຢູ່ຫັ້ນນະ. ບໍ່ ອັນນີ້ບໍ່ມີບັນຫາເນາະ. ບໍ່ມີດອກ. ເຂົ້າໃຈຢູ່ເນາະ ທາງນັ້ນກໍ ແຮ່ງດີໃຈນຳແຫຼະ ມີຜູ້ມາຊົມມາຊ່ອຍ. ເຂົາວ່າອັນນັ້ນ ຄັນເອົາຄືລູກຂອງອັນແມ່ນີ້ກະ ອັນນັ້ນເປັນນ້ອງຊາຍ ຄັນວ່າແມ່ກັບນ້ອງພຸ້ນກໍມັນ ເຂົາບໍ່ເຫັນດອກ ເຂົາທຳງານ. ເຂົາກໍບໍ່ໄດ້ຄ່ອຍເຂົ້າສົນໃຈແດ່ ຂໍ້ໜຶ່ງ ຂໍ້ສອງກໍສົມມຸດວ່າເຂົາເຫັນຊາລູກຂອງແມ່ນີ້ນະ ຂອງເອື້ອຍນັ້ນແຫຼະ. ເອື້ອຍນີ້ແຫຼະ. ໂດຍ ເຂົາກໍບໍ່ສົນໃຈດອກແຫຼະ ຄັນສົມມຸດວ່າເຂົາເຫັນເນາະ. ໂດຍ ເຂົາກໍບໍ່ສົນດອກ ເຂົາບໍ່ເວົ້ານະ ລູກເຫັນແລ້ວກໍເຫັນນະ. ແຕ່ໃນເມື່ອສະພາບອີ່ແມ່ເປັນແນວນີ້ກໍຕ້ອງຍອມຮັບ ເພາະວ່າ ໃນເມື່ອເພິ່ນກໍບໍ່ມີໃຜຊ່ອຍຫັ້ນເດ. ເນາະ ເພິ່ນກໍຊ່ອຍພໍ່ຊ່ອຍແມ່ບໍ່ໄດ້ເນາະ. ເຂົາກໍຊ່ອຍພໍ່ຊ່ອຍແມ່ບໍ່ໄດ້ ຊ່ອຍໄດ້ແຕ່ຄືວ່າຜູ້ນີ້ 1000 ຜູ້ນີ້ 500 ເຂົາກໍບໍ່ມີ. ກໍບໍ່ມີເດີແມ່ເດີ ເຂົາກໍຫາກບອກຢູ່ຫັ້ນນະ. ຊິເຮັດແນວໃດແມ່ເອີຍ ຜົມບໍ່ມີ ລູກວ່າ ເຮັດແນວໃດເຂົາກໍບໍ່ວ່າດອກ ບໍ່ເປັນຫຍັງລູກ. ໂດຍ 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 ເນາະ ຢ້ານວ່າຜິດ ຢ້ານວ່າຜິດອັນກັນຫັ້ນນະເນາະ ເຮົາ. ບໍ່ ບໍ່ເປັນຫຍັງ ບ່າວຈັນເອີຍ ບໍ່ເປັນຫຍັງ. ໂດຍ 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 ອ້າຍ ໂດຍ ເຂົາບໍ່ເປັນຫຍັງໃດ ລູກຫັ້ນບໍ່ຄິດ ຫັ້ນແຫຼະ ຍັງວ່າເພື່ອຢາກໃຫ້ຖືກຕ້ອງກັບຄອບຄົວເນາະ ຢ້ານວ່າ ຢ້ານມີເລື່ອງມີສຽງກັນ ກໍຍິນດີພີ່ນ້ອງເອີຍເນາະ ພວກເຮົາເຂົ້າມາກໍຊ່ອຍເທົ່າທີ່ເພິ່ນມອບໃຫ້ເນາະ. ໂດຍ ຄືເພິ່ນມອບໝາຍວ່າຊື້ທີ່ໃຫ້ ເຮົາກໍ ໂດຍ ຊິຊື້ໃຫ້ຊີ້ນະ. ຄັນວ່າມີຫຍັງເພີ່ມເຕີມ ເປັນເຮືອນເປັນບ້ານເປັນຫຍັງກະ ດຽວຊິແຈ້ງເປັນໄລຍະໆໄປເນາະ ເນາະ. ໂດຍ ໄດ້ສ່ຳໃດກໍເອົາເນາະ ອ້າຍເນາະ. ໂດຍ ໄດ້ສ່ຳໃດກໍເອົາ ຜູ້ຂ້າເນາະ ບໍ່ໄດ້ວ່າຈະໄດ້ສ່ຳນັ້ນສ່ຳນີ້ ບໍ່ໄດ້ຕິ ບໍ່ໄດ້ຕ້ອງ ບໍ່ໄດ້ຕິ. ໂດຍ ຜູ້ໃຫຍ່ໃຈບຸນເພິ່ນເຮັດໃຫ້ສ່ຳໃດກໍເອົາສ່ຳນັ້ນ. ໂດຍ ບໍ່ໄດ້ຕ້ອງບໍ່ໄດ້ຕິຫຍັງ. ເພິ່ນເຫັນດີເຫັນງາມສ່ຳໃດກໍເອົາ ເອົາສ່ຳນັ້ນ. ໂດຍ ເລື່ອງເຮືອນເລື່ອງຊານນີ້ຄືກັນເນາະ. ໂດຍ ເພິ່ນເຮັດຫຼັງນ້ອຍຫຼັງໃຫຍ່ສ່ຳໃດໃຫ້ກະເອົາວ່າຊັ້ນຊະພີ່ນ້ອງ. ໂດຍ ແລ້ວກະແລ້ວແຕ່ວາສະໜາອັນນີ້ກໍໄດ້ເນາະ. ໂດຍ ບາງຄົນນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ມີໄດ໋ເນາະ ບາງເຂດທີ່ເຮົາໄປຕາມໝູ່ບ້ານນີ້ ຜູ້ນີ້ຄືເຮົາຄືໄດ້ຫຼັງນ້ອຍ ຜູ້ນັ້ນຄືໄດ້ຫຼັງໃຫຍ່. ມັນບອກໄວ້ໃຫ້ບໍ່ໄດ້ເນາະ ໂຕນີ້ເນາະ ມັນແລ້ວແຕ່ວາສະໜາເຮົາ. ໂດຍ ກະຍອມ ເຮົາຕ້ອງ ເຮົາຍອມຮັບໂຕນີ້ກ່ອນ ພີ່ນ້ອງເອີຍ. ນັ້ນແຫຼະເນາະ. ມາຟັງສຽງຄອງົວນຳກັນ ພີ່ນ້ອງເອີຍ. ມື້ນີ້ກໍມ່ວນໄດ໋ເນາະ ຍົວະໃຫ້ຢາກນອນເວັນຢູ່ໄດ໋ແບບນີ້ ປ່ອງໆແປ້ງໆ ປ່ອງໆແປ້ງໆ ນີ້ພີ່ນ້ອງເອີຍ. ທັງອັນ ແລ້ວທັງສຽງສັງກະສີພ້ອມ ເນາະ ລົມ ລົມຕຶງໆ. ບັດຍາມຮ້ອນນີ້ກໍຊິຮ້ອນເດ້ນີ້ພີ່ນ້ອງເອີຍ. ຮ້ອນແທ້ ເພາະວ່າແດດມັນເຜົາ ແກັບໆ ແລະ ມີເບິດແຫຼະ ຄັນລົມກ່ອນນີ້ຫັ້ນ ເວົ້າແລ້ວກໍດັງແຫຼະ. ຢ້ານແຕ່ຊ່ວງມັນລົມນີ້ແຫຼະເນາະ. ໂດຍ ອັນບ່າວຊຽງເຂົ້າມາຫາແລກໆນະ ອັນນີ້ມັນເປີດບໍ່ ມັນໄປບໍ່? ໂດຍ ເປີດຄືກາງຄືນນີ້ ມື້ເຊົ້າມາກໍບ່າວຊຽງມາໂລດເດ້. ແລ້ວກໍບ່າວລີມາ. ມາມື້ທີສອງກໍປະສົບເອື້ອຍຂຶ້ນຫຼັງຄາໂລດ. ໂອ້ຍ ເນາະ ຜູ້ນ້ອງຜູ້ເປັນຜູ້ຊາຍບັດອັນນັ້ນເນາະ ມັນຂຶ້ນຍາກລົງຍາກ ພີ່ນ້ອງເອີຍ. ແລະທຳຕົວຕາມສະບາຍແຫຼະອ້າຍ ບໍ່ຕ້ອງ ໂດຍ ບໍ່ຕ້ອງຕື່ນເຕັ້ນຕື່ນຫຍັງເດີ ມັນຊິສັ່ນໄປຫຼາຍ. ໂດຍ ໂດຍ ບາງຄົນເພິ່ນກໍວ່າຢູ່ ຢຸດເລີຍນີ້ ບໍ່ຈັນນີ້ຂຶ້ນມາ. ວ່າຢາກຢຸດກໍຢຸດ ວ່າຢາກສັ່ນກໍສັ່ນ. ກໍມີເວລາໃຫ້ພັກຜ່ອນຢູ່ ພໍໄດ້ຫາຍໃຈຢູ່. ເນາະ ມັນ ກໍຢູ່ໄປ ບໍ່ຈັນໄດ້ຖືວ່າເປັນກຳເປັນເວນເຮົາ. ຊົດໃຊ້ກຳໄປກ່ອນ ຄັນວ່າເບິດກຳເບິດເວນແລ້ວກໍຄືຊິໄປແລ້ວລະ. ພີ່ນ້ອງ ຜູ້ຂ້າກໍຄິດສ່ຳນີ້ແຫຼະ. ໂລກຢ່າງອື່ນເດ້ອ້າຍ ນຳຕົນນຳໂຕອ້າຍ ມີໂລກຫຍັງແດ່? ບໍ່ມີ. ມີແຕ່ໂຕດຽວນີ້ບໍ່? ໂດຍ ມີໂຕດຽວນີ້. ຄືຊິແມ່ນຢູ່ພີ່ນ້ອງເອີຍ ເພາະວ່າເບິ່ງຈາກຜິວພັນໜ້າຕາອ້າຍເພິ່ນກໍບໍ່ໄດ້ວ່າຈ່ອຍວ່າຜອມເນາະ ບໍ່ໄດ້ວ່າ ໂດຍ ເຫຼືອງເພີງຫຼອບ ມີແຕ່ໂຕສັ່ນນີ້ແຫຼະ ສຳຄັນຫຼັກໆນະເນາະ ຄືຊິສຸຂະພາບດີສົມຄວນຢູ່ອ້າຍເພິ່ນແຕ່ກ່ອນ. ໂດຍ ນະເນາະ ແບບຖາມຍ້ອນລົງໄປແຕ່ຍັງນ້ອຍຍັງຫຍັງພຸ້ນ ອ້າຍໄດ້ໄປເຮັດຫຍັງມາຢູ່ບໍ່ ກ່ຽວກັບພວກທາລຸນສັດບໍ່ ຈັ່ງຊັ້ນຈັ່ງຊີ້ນະເນາະ? ກໍຂ້າປູຂ້າປາ ມັນຕາມພາສາຊາວບ້ານເຮົານີ້ກໍບໍ່ປະຕິເສດ ວ່າຊັ້ນເດ້. ຄັນວ່າແນວຫາຢູ່ຫາກິນເນາະ. ໂດຍ ຄັນວ່າຂ້າປູຂ້າປາ ຂ້ານົກຂ້າໜູນີ້ກໍບໍ່ປະຕິເສດ ກໍໄດ້ເຮັດແທ້. ແຕ່ວ່າຂ້າຄູ່ຕີຄົນນີ້ບໍ່ເຄີຍ ວ່າຊັ້ນເດ້. ໂດຍ ກໍມັນຊິບາບກໍຊິບາບສ່ວນເພາະລ້ຽງຊີບນີ້ແຫຼະເນາະ. ໂດຍ ແຕ່ບ່າວຈັນກໍບໍ່ໄດ້ປະຕິເສດຄືກັນເດ້ພີ່ນ້ອງເອີຍເນາະ ຂ້າປູຂ້າປາ ຂ້າກົບຂ້າຂຽດນີ້ ໂອ້ຍ ນັບແຕ່ນ້ອຍມານີ້ກໍບໍ່ຢາກ ມັນນັບບໍ່ຢາກຄູ່ພຸ້ນແຫຼະ. ໂດຍ ເນາະ ໃສ່ເບັດໃສ່ກ້າງ ໃສ່ປູໃສ່ປາ ແມ່ນ ນະ ຕາມພາສາ ຊິເວົ້າເລື່ອງນັ້ນ ລູກຊາວນາເຮົາຫັ້ນແຫຼະ. ຄັນວ່າຂ້າຄູ່ຕີຄົນ ບໍ່ບັງບຽດຜູ້ອື່ນນີ້ກໍບໍ່ເຄີຍແຫຼະ ຂ້າບໍ່ເຄີຍ. ເອົາໄວ້ກ່ອນກໍໄດ້ເອື້ອຍເນາະ ດຽວໃຫ້ອ້າຍເພິ່ນໄວ້ກິນນັ້ນແຫຼະເນາະ ໃຫ້ເພິ່ນລອງຊິມເບິ່ງ. ບ່າວລີ ທາງບ່າວບຸນມັນປ່າເນາະ ເພິ່ນເຂົ້າມາຄືເກົ່າ ອັນນັ້ນກໍໄດ້ ເຫັນພາເຈົ້າຫາບນ້ຳ ດຶງນ້ຳໃຫ້ເບິ່ງວານເນາະ. ໂດຍ ດຶງໄດ້ຢູ່ເນາະ ແຕ່ລະມັດລະວັງແດ່ເດີ. ໂດຍ ຢ້ານຫົວຊຸບລົງຫັ້ນ ໂອ້ຍ ພີ່ນ້ອງເອີຍ ຢູ່ຜູ້ດຽວອັນຕະລາຍເດ້ມັນເນາະ ບາດມັນເມີມາແຮງໆຫັ້ນນະ ມັນລອຍໄປເບິດເດ້ ມັນສັ່ນໄປເບິດເນາະ ໂຕນີ້. ເອົາ ພີ່ນ້ອງ ໃຫ້ອ້າຍເພິ່ນກິນເຂົ້າໃຫ້ເບິ່ງ ເພິ່ນກໍລຳບາກພໍສົມຄວນ ນຳເປັນນ້ຳກໍຄືວ່າຍ່ອຍຊະໆ ໂລດແຫຼະວ່າຊັ້ນນະ. ເອີຍເນາະ ອາກາດດີພີ່ນ້ອງເອີຍ ໄຄຢູ່ເນາະ ບໍ່ຮ້ອນບໍ່ໜາວຈົນເກີນໄປ. ນີ້ແຫຼະ ອັນໝໍ້ແຫກແຕກກະໂປະ ອ້າຍເພິ່ນກໍນັ່ງຢູ່ນີ້ ນ້ຳກໍຜູ້ເປັນເອື້ອຍນີ້ແຫຼະ ໜັກໆແລ້ວເນາະ ຫາບມາໄວ້. ເອື້ອຍມັນຫາບຢູ່ນີ້ແຫຼະ ຫາບຕະຫຼອດ. ຫາບແຕ່ເກີດເອື້ອຍ. ເວລາສົ່ງເສື້ອຜ້າ ອັນອ້າຍກໍຊັກເອງບໍ່? ຊັກເອງເຈົ້າບໍ່? ຕົບເອງເຈົ້າບໍ່? ເອົາໄປໃຫ້ເພິ່ນປັ່ນໃຫ້. ອໍ ຕ້ອງໃຫ້ເພິ່ນປັ່ນເອົາ. ໂດຍ ໃນບ້ານພຸ້ນ. ໂດຍ ເພາະວ່າຖ້າຊິຊັກເອງກໍບໍ່ໄຫວເນາະ ມັນຍ່ອງບໍ່ໄດ້. ຄັນຊັກເອງກໍ ຂໍໂທດນຳ ເອົາເທົ້າຢຽບເອົາ. ອໍ ຕ້ອງເອົາຕີນຢຽບເອົາ. ໂດຍ ມັນບໍ່ຄ່ອຍສະອາດປານໃດຕອນນັ້ນເນາະ ມັນບໍ່ຄືຄົນປົກກະຕິແລ້ວວ່າຊັ້ນຊະ. ລຳບາກຢູ່ພີ່ນ້ອງເອີຍ. ເອົາ ມາດິນມາແອ່ນນຳນີ້ແຫຼະ ມື້ນີ້ກໍໄດ້. ໂດຍ ດຽວຊິແວະມາຫາໃໝ່ອີກ ໂດຍ ເນາະ ມື້ນັດໝາຍເພິ່ນຊິຊື້ທີ່ຊື້ທາງກໍຊິມາເປັນສັກຂີພະຍານໃຫ້ອີກແຫ່ງໜຶ່ງເດີອ້າຍເດີ. ໂດຍ ເນາະ ມີຫຍັງຊິຊ່ອຍ ພໍຊ່ອຍໄດ້ກໍດຽວວ່າຈັນຊິເຂົ້າມາແຈ້ງເປັນໄລຍະໆໄດ້ກັນເນາະ. ໂດຍ ມາດິນມາແອ່ນນຳ ພໍເພິ່ນບໍ່ເຫງົາພີ່ນ້ອງເອີຍ. ຢູ່ເຮືອນຜູ້ດຽວກໍມັນ ເຫງົາເນາະອ້າຍເນາະ. ໂດຍ. ດີໃຈຢູ່ບໍ່ ເຮົາມາຫຼິ້ນມາຫຍັງນຳ? ຂອບອົກຂອບໃຈຫຼາຍໆເດີ ບ່າວຈັນເດີ ທີ່ແວະມາຢ້ຽມມາຢາມເດີ. ດີໃຈສຸດແສນຈະປາບປື້ມ ດີໃຈເລີຍແຫຼະ ດີໃຈນຳຫຼາຍ. ໂດຍ ໂດຍ ພີ່ນ້ອງ ພໍມາປາກມາເວົ້ານຳເນາະ. ໂດຍ. ພີ່ນ້ອງເອີຍ ເອົາ ອີກຊອຍອີກແຮງໜຶ່ງແລ້ວກັນເນາະ. ໂດຍ. ເອົາ ມື້ນີ້ສູ້ໆເດີອ້າຍ. ໂດຍ. ໄປ ພີ່ນ້ອງເອີຍ ດຽວພາເລາະເບິ່ງບໍລິເວນຮອບຂ້າງອີກກ່ອນໜ້ອຍໜຶ່ງເນາະ ພີ່ນ້ອງເນາະ. ໂດຍ. ເອີຍເນາະ ພີ່ນ້ອງເນາະ ຊົງຊິເປັນຕາຍເມື່ອຍນຳອ້າຍເພິ່ນຢູ່ໃດ໋ ສັ່ນຢູ່ເບິດມື້ເດ້ ພີ່ນ້ອງເອີຍເນາະ. ໄຄເທົ່າວ່າມັນມີໄລຍະຢູ່ວ່າຊັ້ນຊະ. ເອົ້າ ເອື້ອຍ ເມືອປະກ່ອນ ດຽວອັນພາອັນແມ່ນ້ອງເຊີເພິ່ນອອກໄປຫາຊື້ຂອງກ່ອນ ເພິ່ນມານຳມື້ນີ້ ເມຍມານຳ ຢູ່ລົດພຸ້ນແຫຼະເນາະ. ໂອ້ຍ ຂອບອົກຂອບໃຈຫຼາຍໆ. ໂດຍ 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 ດຽວຊິເຂົ້າມາຫາອີກເດີ. ປອດໄພເດີ ພູມໃຈທີ່ເຂົ້າມາຫາມາແວະ. ໂດຍ ໂດຍ ພີ່ນ້ອງເອີຍເນາະ ຍິນດີ ຍິນດີເນາະ ມີຫຍັງຊ່ອຍ ເປັນກະບອກສຽງນ້ອຍໆ ອີກຊ່ອງທາງໜຶ່ງ ຊົດຊ່ວຍອີກແຮງໜຶ່ງນຳຄອບຄົວຂອງອ້າຍອາດ ສະພັງທອງເພິ່ນ ພີ່ນ້ອງ ກັບສາວອັນເອື້ອຍນ້ອຍ ອີ່ຫຍັງເກາະ ນ້ອຍ ມ່ວນເນາະ ຫົວມ່ວນຫຍອກເພິ່ນຊື່ໆເດີ ພີ່ນ້ອງເອີຍເນາະ. ອ້າຍອາດຊື່ເພິ່ນເນາະ ເປັນໂລກທີ່ປະຫຼາດສັ່ນວ່າຊັ້ນຊະ ພີ່ນ້ອງເອີຍ ກະເປັນກຳລັງແຮງໃຈໃຫ້ອ້າຍເພິ່ນອີກແຮງໜຶ່ງພຸ້ນເນາະ. ເພິ່ນໄປຫາບນ້ຳແຕ່ລະບ່ອນແຕ່ລະມື້ ໂອ້ ພີ່ນ້ອງເອີຍ ໄກເດ້ເນາະ ຕັກຫາບມາແຕ່ລະມື້ແບບນັ້ນເນາະ. ກະຢູ່ໃນຕົວເມືອງເຊໂນເຮົານີ້ແຫຼະ ພີ່ນ້ອງ ແຕ່ວ່າຢູ່ປາຍນາເນາະ ອາໄສທີ່ເພິ່ນ ໝ່ອງນີ້ກໍໄດ້ນະ. ກະຖືວ່າເຫັນແລ້ວກະເລື່ອງລາວຂອງອ້າຍເພິ່ນກະຖືວ່າສູ້ຊົນຊີວິດມາຫຼາຍເນາະ. ຟັງອ້າຍເພິ່ນວ່າເພິ່ນເຮັດວຽກຢູ່ໄທ ເປັນຊາວປະມົງແດ່ ແລ້ວກະຍ້າຍໄປເປັນຕູ້ເຊື່ອມແດ່ ມັນໂດດ ໂອ້ຍເນາະ ພີ່ນ້ອງ. ຈັ່ງໃດກະຕິດຕາມເບິ່ງຊີວິດຂອງທາງອ້າຍເພິ່ນທັງສອງເນາະ. ຫຼາຍຄູ່ຫຼາຍຄົນວ່າຊື້ທີ່ຊື້ທາງໃຫ້ນີ້ກະຕ້ອງຈົດເປັນຊື່ທັງສອງຄົນ ພີ່ນ້ອງເອີຍເນາະ ເປັນຂອງ ເປັນມໍລະດົກຂອງອ້າຍເພິ່ນເອື້ອຍເພິ່ນວ່າຊັ້ນຊະ ຢ້ານເພິ່ນຜິດກັນອະນາຄົດເນາະ. ຈັ່ງໃດກະຊິບໍລິຫານຈັດການເບິ່ງໃຫ້ມັນເໝາະສົມ ແຕ່ຖືກຕ້ອງ ເພື່ອບໍ່ຜິດພາດກັນວ່າຊັ້ນຊະເນາະ. ໄປ ມື້ນີ້ກະຂໍໂຕຈົບຄລິບນີ້ພຽງສ່ຳນີ້ຄືເກົ່າເນາະ. ບໍ່ມີຫຍັງຫຼາຍ ພີ່ນ້ອງເອີຍ ມາທັກມາທາຍ ມາຫຼິ້ນມາແອ່ນນຳເພິ່ນເນາະ. ເຈີກັນໃໝ່ແລ້ວກັນ ຄລິບນີ້ສະບາຍດີເດີເນາະ.